ປະມານ 7 ມື້ມາໃໝ່ບໍ່ບັດນີ້? ບໍ່ ແມ່ນໆ 7 ມື້ເພິ່ນໃຫ້ມາໃໝ່. ເດ້ 7 ມື້ແລ້ວເດ້ບາດນີ້. ເອົາ ດີຂຶ້ນເລື້ອຍໆແລ້ວແມ່ເອີຍເນາະ. ເອົາ ຈັ່ງໃດເຊົາໄວ ໆ ໂດຍ ເຊົາໄວໆ ຫາຍໄວໆ. ເອົາ ສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ຫຼັງຈາກທີ່ເຊັງໃບຂັບຂີ່ແລ້ວພີ່ນ້ອງເອີຍເນາະ. ໂດຍ ເປັນຈັ່ງໃດ? ແລ້ວແລ້ວ ບໍ່? ເຊັງ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ມີແຕ່ບໍ່ມື້ນີ້ກັບມື້ອື່ນເອົາໃບຂັບຂີ່. ແຕ່ເຮົາຄືມືດແທ້ບັດນີ້ ຄົນຫຼໍ່ໆ ເພິ່ນຄືວ່າດຳປຶດແທ້ບັດນີ້. ມັນຖືກເດ້ ມັນຢູ່ໝ່ອງນີ້ເດ້. ມັນໂລດຈະມືດໆ ເນາະ. ຊິເມືອແລ້ວບໍ່ ຫຼືວ່າຈັ່ງໃດ? ຍັງ ເພິ່ນຖ້າອັນນັ້ນຈັກໜ້ອຍ ຖ້າຜົນກວດຈັກໜ້ອຍ. ຍັງໄປເຊັກຮ່າງກາຍຢູ່ບໍ່? ໄປຊື້ເຂົ້າຈີ່ເພິ່ນ ເພິ່ນຢາກເຂົ້າຈີ່ວ່າ. ຢູ່ໃນໃສມີຢູ່ ຢູ່ ຊື້ໃຫ້ຕູ້ແມ່ບໍ່? ແຖວໃນຕະຫຼາດນີ້ບໍ່ມີບໍ່? ໂອ້ ແຖວນີ້ມີຢູ່ນີ້ ແຖວນີ້ນີ້ມີຢູ່ດອກ. ເຂົ້າຈີ່ແບບໃດ? ເຂົ້າຈີ່ໃສ່ນົມນີ້ບໍ່? ຈີ່ຫຍັງທຳມະດາ. ມາກັບໃຜແດ່? ມາກັບຕູ້ພໍ່ແມ່ສາມຄົນ. ໄປເຊັງໃບຂັບຂີ່ເດ້. ເຊັງໃບຂັບຂີ່ ເຊັງໃບຂັບຂີ່ລົດ ຜ່ານບໍ່? ຮຽບຮ້ອຍແລ້ວ. ມັນກໍບໍ່ໄດ້ຍາກປານນັ້ນເນາະ ມີແຕ່ຄົນເຮົາມີແຕ່ຄິດຢ້ານວ່າ ມາເຊັງໃບຂັບຂີ່ແລ້ວຢ້ານມັນບໍ່ອັນນັ້ນ. ໃບຂັບຂີ່ລົດຈັກນີ້ຂຶ້ນແຕ່ເຈົ້າເກັ່ງຂັບໃນຄັນນາແລ້ວກໍຜ່ານແຫຼະເນາະ. ຂຶ້ນ ມັນຊິຂຶ້ນເນີນເດ້ ຂຶ້ນເນີນແລ້ວກໍໄຕ່ ໄຕ່ຄັນນາ ອັນທາງເຂົ້າບ້ານເທີມ ມັນ ໂຕນັ້ນຍັງຍາກກວ່າ. ແມ່ນ ເຮັດແລ້ວວ່າເຊັງລົດໃຫຍ່ຄືກັນ. ແຕ່ບາງຄົນວ່າບໍ່ ເຂົາຢ້ານວ່າມັນທຸກຊິຍາກ ແຕ່ມັນກໍບໍ່ຍາກ ແຕ່ເຮົາເຄີຍຂັບຄູ່ມື້ ມັນກໍຍາກຫຍັງເນາະ. ມັນຊິນເລີຍເນາະ. ຈວດໆ ຖອຍເຂົ້າອອກ ປັບໆໆໆ ໄປກໍແລ້ວ. ນອກຈາກແບບຄົນຫັດຂັບລົດໃໝ່ໆນະ ແມ່ນອີ່ຫຼີນັ້ນນະ ເຂົ້າຊ່ອງເຂົ້າຫຍັງແລ້ວມັນຢ່າງຍາກ. ມາເບິ່ງວ່າມັນບໍ່ເປັນຄືເຮົາຄິດຫັ້ນນະ. ແຕ່ຄິດແຕ່ຢ້ານເນາະ ບໍ່ຕູນ. ກໍບໍ່ໄດ້ວ່າອັນປະໝາດເພິ່ນດອກ. ຖ້າເຂົ້າໜຶ່ງນັ້ນກໍເກືອບລົງໄດ໋ລາວ. ບໍ່ ສົງໄສລາວຂັບແຕ່ລົດໃຫຍ່ຫຼາຍກວ່າເຂົາເນາະ. ສົງໄສ ລາວແບບ ລາວບໍ່ຄ່ອຍໄດ້ຈັບລົດຈັກ ລາວ ໂອ້ຍ ເກືອບລົດບໍ່ຕູນໄປແລ້ວ. ນີ້ແລ້ວ ຂ້ອຍກໍວ່າດີເຕີບໄປໄດ໋ນີ້ວ່າ ເນາະ. ກັ້ນໃຈນຳເໝາະໆ ເພາະວ່າຢືມລົດກັນເດ້. ເພາະວ່າ ໃຫ້ລົດເຮົາຂຶ້ນໄດ້ບໍ່? ແມ່ນ ຊຸມຂ້ອຍອັນເຊັງແລ້ວ ເຂົາເຈົ້າກໍຢືມລົດຊຸມຂ້ອຍບາດນີ້. ມັນກໍບໍ່ໄດ້ຫຼາຍຄົນນະ ປະມານສອງສາມຄົນນີ້. ບໍ່ ຂ້ອຍຮູ້ແລ້ວອາຈານ ສາເຫດທີ່ລາວຊິຕົກຄັນເທນານ້ອຍນະ ລາວບໍ່ຊິນລົດບໍ່? ບໍ່ແມ່ນບໍ່ຊິນ ບໍ່ຕຽງ. ລາວເມົາໝວກກັນນັອກຂ້ອຍ. ອໍ ແລ້ວບາດນີ້ ໂອ້ຍ ຄິດນອກແລ້ວ ມັນບິນບູດເດ້. ຢືມໝວກກັນນັອກນຳ ຢືມລົດນຳບາດນີ້. ໂອ້ຍເນາະ ຂ້ອຍກໍບອກຢູ່ວ່າໝວກກັນນັອກມັນຊິອັບໆແດ່ເດີວ່າ. ແລ້ວກໍບໍ່ເປັນຫຍັງດອກ ສົມ ໂອ້ຍ ແມ່ນບໍ່ຕາຍບາດນີ້ ຄິດອອກ ແລ້ວ ມິນຄັກປານຫຍັງຕິ. ຂ້ອຍຄືກັນແຫຼະ ເອື້ອຍນະ ລາວສວມໝວກກັນນັອກ ຂ້ອຍກັ້ນໃຈຢູ່ ວ່າລາວຊິມິນໝວກຂ້ອຍບໍ່ຈັກ. ຢ່າໄດ້ ເຮົາບອກຢູ່ເນາະ ເພາະວ່າ ເພິ່ນຢືມກ່ອນນະ ເພິ່ນຢືມເດ້ ມັນບໍ່ຫຼາຍຄົນກໍ ມີແຕ່ຄົນເຮົາຢືມກ່ອນນະ ແລ້ວກໍຂີ່ ແລ້ວກໍໄປເຮັດລົດຫຍັງ ລົດໃຫຍ່ຕໍ່ ໄປຂີ່ລົດໃຫຍ່ຕໍ່ເນາະ. ແມ່ນໆໆ ອໍ ໂຮງໝໍເພິ່ນກໍຢູ່ເນາະ ໂຮງໝໍສະຫວັນນະເຂດ ຮານອຍ. ໂຮງໝໍທີ່ພາ ອັນ ບໍ່ຕຽງພາທັງສູ່ແມ່ລົງມາ ອັນນີ້ບໍ່ ຮານຸຍນີ້ບໍ່? ຮານຸຍ. ທີ່ວ່າໄປລາວນັ້ນແຫຼະພີ່ນ້ອງ ກໍເລີຍຄົບຮອບແລ້ວ ກໍມາຕາມໝໍນັດ ອັນທີສອງມາ ໝໍນັດເຊັກເບິ່ງ ເຊັກເບິ່ງຮ່າງກາຍເນາະ ແຕ່ກໍ ມີແຕ່ລໍຜົນກວດແລ້ວກໍກັບບ້ານໄດ້. ລໍຜົນກວດຜົນຫຍັງຫັ້ນແຫຼະ ວ່າກັນເທື່ອໜຶ່ງ. ຜົນກວດປະມານ 30 ນາທີໜ້າຊິໄດ້ນະເນາະ. ປະມານນັ້ນແຫຼະ ປະມານນັ້ນແຫຼະພີ່ນ້ອງເອີຍເນາະ. ຕໍ່ຢານຳບໍ່? ກະເພິ່ນຊິຈັດໃຫ້ດອກ ແຕ່ວ່ານັ້ນກໍຊິຈັດໃຫ້ຄືເກົ່າຫັ້ນແຫຼະ ເບິ່ງຕາມອາການນີ້ແຫຼະເນາະ. ແມ່ນ ກໍດີແລ້ວລະພີ່ນ້ອງເອີຍ ກໍໄປຢ້ຽມມື້ນັ້ນກໍເລີຍວ່າໂອເຄແດ່ລະ ມາກວດເບິ່ງຮອບໜຶ່ງ ຖ້າວ່າເລີ່ມດີຂຶ້ນເລື້ອຍໆ ກໍແມ່ນຊິເລີ່ມຫ່າງອອກ ຫ່າງອອກແລ້ວເນາະ. ແມ່ນ ແລກໆອາດຊິຖີ່ແດ່. ແມ່ນລະ ສອງ ສາມ ສີ່ ອາທິດໜຶ່ງ ແລ້ວກໍຂະຫຍັບ ຂະຫຍັບອອກເລື້ອຍໆນະ. ຂ້ອຍຍັງວ່າມັນແມ່ນຕົວນີ້ບໍ່ ເພາະວ່າມັນຢູ່ໃນຫັ້ນກໍມີເດ້. ຢູ່ອັນນັ້ນນະ ເຫັນທາງອ້າຍນັ້ນລາວເວົ້າ ຢູ່ວົງວຽນບໍ່? ແມ່ນ ເລີຍຂຶ້ນໄປນັ້ນນະ ຈີນນັ້ນນະ ອັນວ່າຫວຽດ ອັນຫວຽດນັ້ນ ຫວຽດຕິຕົວນັ້ນ. ແມ່ນ. ອັນດຽວກັບຊີໂນຫັ້ນ ແບບດຽວກັນເນາະ. ຫວຽດ ອັນນີ້ ອັນລາວຫວຽດ ມັນຊິມີລາວຫວຽດ ແລ້ວກະລາວຈີນຢູ່ພຸ້ນເດ້ ເສັ້ນຫົວລຳໂພງ ລາວຈີນນະ ລາວໄທ ມັນຫຼາຍເດ້ເລື່ອງນີ້ເນາະ. ແມ່ນ. ຢູ່ສະຫວັນນີ້ມີຫຼາຍເດ້ເນາະ. ຢູ່ຝັ່ງນັ້ນ ອີຫຍັງ ໂຮງອີຫຍັງ ປັກກິ່ງບໍ່ ຢູ່ພຸ້ນ. ນັ້ນແຫຼະ ປັກກິ່ງຫັ້ນແຫຼະ ລາວຈີນ. ລາວຈີນ. ທາງຂ້ອຍມາເນາະ ຂອງຈີນນະເນາະ. ຈີນ. ນີ້ຊິເປັນລາວໄທ. ຫຍັບໄປອີກກໍເປັນຫວຽດຫາຢູ່ຫັ້ນ. ຄືວ່າແຫຼະ ການສຶກສາເນາະ ມັນກະແພງແດ່. ໂອ້ ເອກະຊົນເນາະ. ເປັນຂອງເອກະຊົນ. ແພງເບິດ. ແພງຢູ່ແລ້ວ ເອກະຊົນນະ ເປັນລາວຫວຽດກໍແພງ ຈີນກໍແພງ. ແຕ່ວ່າແບບເພິ່ນບໍລິການນີ້ ໂອ້ ເພິ່ນບໍ່ໃຫ້ເວົ້າແນ່ນອນ ບໍລິການດີ. ເຂົ້າໄປໄດ້ກໍທຸກໄປຫຼາຍເຕີບຢູ່ແຫຼະ ຄືຢູ່ຊີໂນເຮົາຄືກັນເນາະ. ແມ່ນ. ລາວຫວຽດນະ. ບັດຍາມນັ້ນແຫຼະ ມີແຕ່ເອີ້ນສ່ຽວ ບັດສ່ຽວເຮັດສ່ຽວໂລດ ເບິດເປັນ 2-3 ລ້ານ. ເອົາ ເຮັດຂ້ອຍຊຸດກ່ອນເດ້. ຂໍ້ແຂ້ງຂ້ອຍບວມນະ. ມັນຫຼາຍເຕີບເນາະ. ເອີ ສ່ຽວເຮັດເບິດໄປຢູ່ 2 ລ້ານ 3 ລ້ານປາຍ. ໂອ້ ຕອນພາແມ່ເຖົ້າມາຄືກັນ ເບິດຢູ່ ໂອ້ຍເນາະ ບໍ່ແມ່ນ 3 ລ້ານພຸ້ນບໍ່? ລໍເງິນສ່ຽວເດ້. ລໍເງິນສ່ຽວເດ້. ບໍ່ເປັນຫຍັງ ດຽວເປັນຫຍັງມາ ດຽວສ່ຽວຊິເບິ່ງ ວ່າຊັ້ນ. ເບິ່ງອີ່ຫຼີ ເບິ່ງແລ້ວກໍເງິນເດ້. ແນວມາແລ້ວ ກໍຊິວ່າ ພາກັນລົງມາພີ່ນ້ອງ ເຮັດໃບຂັບຂີ່ກັບອາຈານສອງຄົນ. ໄປບໍ່ໄດ້ ພາໄປຊື້ເຂົ້າຈີ່ດີກວ່າໄປ. ຮະ? ຍ່າງໄປບໍ່? ໄດ້ ຂີ່ລົດຈັກນີ້ແຫຼະ. ເຈົ້າຊິເມືອແລ້ວບໍ່? ຍັງ. ເລາະເບິ່ງໄປນີ້ແຫຼະ ໄປຊື້ເຂົ້າຈີ່ໄປໃຫ້ລາວ. ຢູ່ຕະຫຼາດຫຼັກ 8 ນີ້ເນາະ. ໄປຊັ້ນໄປ ອາຈານໄປ. ໄປ. ຫຼືວ່າຊິຍ່າງເຕະຝຸ່ນໄປນຳບໍ່? ອອກກຳລັງກາຍນຳບໍ່? ມັນກໍຢູ່ໃກ້ໆນີ້ ນີ້ ຂ້າມໄປ. ໃນເພິ່ນມີບໍ່? ໜ້າຊິມີຢູ່ ເພາະວ່າມັນກໍໃຫຍ່ເດ້ຕະຫຼາດ. ເດ້ ຟາກນັ້ນກໍຫາແນມໄປເຫັນເຂົ້າຈີ່ຢູ່. ເອີ ໄປ. ເຂົ້າຈີ່ໃສ່ນົມນະ. ຮະ ເນາະ. ກ້ອນບັກໃຫຍ່ໆນະ. ເອົາເດີ ໄປ ໄປ ພີ່ນ້ອງເອີຍເນາະ. ຕອນນີ້ກໍ ໂດຍ ສະບາຍດີ. ຢູ່ໃສ ແມ່ຕູ້ ແມ່ຕູ້ຢູ່ໃສເດ້ບາດນີ້? ບໍ່ເປັນຫຍັງ ເຈົ້າໄດ້ ນັ່ງຖ້າຢູ່ນີ້ກໍໄດ້ເນາະ. ເອີຍ ນັ່ງຖ້າເພິ່ນກ່ອນກໍໄດ້. ໂດຍ ໂດຍ. ໂອ້ ຕຽມເອົາເຂົ້າຈີ່ໄປໃຫ້ລູກແມ່ກ່ອນ. ເອີຍ ລາວຢູ່ມຸມໃດບາດ? ຈັກວ່າ ພຸ້ນບໍ່? ຢູ່ໃນພຸ້ນບໍ່? ຄືກັນ. ອໍ ຮ້ອນ ໄປຕາກແດດຢູ່ນີ້ ຮ້ອນຂະໜາດເນາະ. ນັ່ງຕາກແດດກ່ອນຊັ້ນອາຈານເດ້. ໂດຍ ພີ່ນ້ອງເອີຍເນາະ. ຂຶ້ນບໍ່? ດຽວປົກກະຕິຢູ່ບໍ່? 58 ວ່າ 158 158 ໂອ້ ເບິດເດ້ ຄວາມດັນ 158 ນີ້ນະ. 158. ກິນເຂົ້າຈີ່ ເນາະ. ສ້າງຢາກໄວ້ ມື້ວານນີ້ກິນຫຍັງ ມີແຕ່ອ້ວນເນາະ ກິນແຕ່ເຂົ້າຕົ້ມ. ເອີ ເອົາຈີ່ມາກິນເບິ່ງ ກໍຊິກິນໄດ້ຢູ່ບໍ່ ຖາມເພິ່ນດູ. ເອີ ມັນກິນໃຈ ມັນຫຍ້ຳເລັກໆ ແລ້ວມັນຊິບາດກະເພາະ. ບໍ່ ຕົ້ມຢາງໄງ. ເອົາຕົວອ່ອນຈ້ຳເນາະ. ເອົາຕົວອ່ອນ. ຕົວອ່ອນກໍມີ. ຕົວອ່ອນກໍຕົວນັ້ນເດ້ນະ. ຕົວເປັນແພັກກັນເດ້. ເອີ ແຕ່ວ່າມັນກໍບໍ່ມີນົມ. ບໍ່ມີນົມກໍຈ້ຳ. ບໍ່ມີນົມກໍຢ່າ. ຂໍແຕ່ວ່າມັນອັນນັ້ນເນາະ. ແມ່ນ ບໍ່ມີແຮງ. ນີ້ຈ້ຳມັນນີ້ກໍໄດ້ນົມລາວໃຫ້ເບິ່ງ. ມີຢູ່. ຫວານ ເຂົ້າຈີ່ຫວານນຳ ຖ້າແມ່ນນະ. ເນາະ ຫວານ. ແມ່ນ ຫວານ. ແຕ່ວ່າຊິຕ່າງກັນຢູ່ໄດ໋ກັບຕົວນີ້ ລົດຊາດມັນ. ວ່າຕົວນັ້ນມັນກອບເດ້ ມັນກອບ. ກິນແລ້ວຈະກິນ ທາງພໍ່ຕູ້ ກິນເລີຍ. ໃຈມັນກອບ. ເອີ ຮອງທ້ອງຫັ້ນແຫຼະ. ບໍ່ໄດ້ມີເຂົ້າຈັກເມັດໄດ້ບາດນີ້ນະ. ເອີ ບໍ່ໄດ້ກິນເລີຍບໍ່? ກິນແລ້ວມັນຮາກເນາະ. ກິນແລ້ວມັນຢາກເມື່ອຍນະເນາະ. ຄັນໄດ້ຮາກນຳລູກຄຶດຢາກຫຍັງນະ. ແມ່ນແຫຼະ. ວັນນີ້ຄວາມຄຶດຢາກ ຕຽມຊື້ມາກິນເບິ່ງກ່ອນ. ກິນປະກັນເຂົ້າ. ແມ່ນ. ບໍ່ ເວລາຮາກອອກແລ້ວມັນແບບຮູ້ສຶກໃນປາກ ມັນກໍກິນແບບບໍ່ດີເນາະ. ແມ່ນ. ມັນກໍເຮັດແບບບໍ່ຢາກຫຍັງເລີຍ. ມັນເຮັດໃຫ້ເຮົາເບື່ອໄປເລີຍເນາະ. ແມ່ນ ກໍເບື່ອເລີຍ. ເຫັນເຂົາຫາມາໃຫ້ກິນກໍຍັງຄືຮາກຍັງອອກໂລດ. ຫຍ້ຳແດກໆນະ. ກະຈີ່ກໍຈະຕິດກະເພາະໄດ້ກະຈີ່. ໂອ້ ເວລາມັນ ອັນນັ້ນມັນກໍຄືວ່າແຫຼະ. ຢູ່ນີ້ກໍ ອໍ ຫາຜົນກວດຍັງບໍ່ອອກມາ. ຫາຜົນກວດຈັກໜ່ອຍ ລໍກ່ອນເນາະ. ກິນຂ້າງຫ້ອງທ້ອງຂ້າງ ໄປກິນເຂົ້າ ລໍກ່ອນ. ບໍ່ ກັນຈາມນີ້ ກິນເຊົ້ານີ້ບໍ່? ກິນນີ້ ກິນນີ້. ເອົາ ກັນຈາມເພິ່ນໄດ້ລ້າງ ຕຽງເຂົ້າໄປຫາທ່ານໝໍແລ້ວ ເພິ່ນນັດໄປແລ້ວ ຜົນຕວດອອກມາແລ້ວບໍ່ຈັກ. ຍັນແມ່ນແລ້ວ ເອົາຕຽງເພິ່ນໄປແລ້ວ. ກໍໄດ້ວ່າຈັງຫວະພໍດີ ເຮົາກໍລົງມາ ສອບໃບຂັບຂີ່ ໃບຂັບຂີ່. ອໍ ແລ້ວກໍເລີຍວ່າ ພາທາງບໍ່ຕຽງລະໂທວ່າ ບໍ່ດີລະ ທາງຕູ້ແມ່ກໍມາກວດວ່າຊັ້ນ. ກໍໄດ້ວ່າ ໂດຍ ຂອບໃຈເຈົ້າ. ພະຍາບານ ແຕ່ເຈົ້າ ເຂົ້າໄປເຮັດແລ້ວ ເຮັດຮຽບຮ້ອຍຕູ້. ຜ່ານແລ້ວ ຜ່ານແລ້ວ ຂີ່ຄັນນາໄດ້ເລີຍ ຢູ່ທາງບ້ານເຮົານັ້ນ ຜ່ານນັ້ນມັນສະບາຍ ສະບາຍຢູ່. ກໍບໍ່ໄດ້ມີຫຍັງຫຼາຍເນາະ ອາຈານເນາະ. ເຮົາກໍບໍ່ແມ່ນຊິແລ່ນໄວ. ມັນມີແຕ່ ໂອ້ ມັນຊື່ບໍ່ໄດ້ງໍເນາະ. ແມ່ນ ຂຶ້ນ ແຕ່ວ່າເຂົາເຈົ້າເຮັດແບບວ່າເປັນເນີນໄວ້ນະ. ມີແຕ່ແລ່ນຕົງໄປເລີຍ ຄະແນນເຮົາໃສ່ເລກຕ່ຳມັນຢາກລົງແບບນັ້ນ ຄືອ້າຍອັນນັ້ນເດ້ ອ້າຍ ໃສ່ເລກໜຶ່ງມັນໂດດຢູ່ແລ້ວເນາະ. ອ້າຍທີ່ວ່າຢືມລົດເຈົ້າຂີ່ນະ ລາວກໍຈົນຊິລົ້ມ ລາວໃສ່ເລກໜຶ່ງ ລາວໃສ່ເລກໜຶ່ງອັນນັ້ນນະ. ຂ້ອຍຄິດພໍ້ກໍໜຶ່ງແລະສອງກໍໄປເລີຍ ຂ້ອຍກໍໄດ້ ຂ້ອຍຊິວ່ານັ້ນນະ ມັນງ່າຍຢູ່. ເຮົາຊຽນແລ້ວມັນກໍບໍ່ເປັນຫຍັງດອກ ສອບໃບຂັບຂີ່ລົດຈັກນະ ງ່າຍຢູ່. ເອົາແວະມາກ່ອນ ພໍດີແລ້ວວ່າ ຕົງກັບວັນທີ່ໝໍນັດພໍດີເນາະ ວັນທີ 2 ເນາະ. ວັນທີ 2 ເບິ່ງຕາມອາການນະ. ກິນໜ້ອຍໜຶ່ງກໍສົມໜ້ອຍໜຶ່ງແລ້ວເນາະແມ່ເນາະ. ແມ່ນ ແບບວ່າມັນກໍຊິອີ່ມເລີຍ ກິນແລ້ວມັນກໍ ມັນຈະມັນຈຸກ. ແມ່ເຖົ້າເຮົາກໍຄືກັນ ກິນເຂົ້າບໍ່ໄດ້ ນອນບໍ່ຫຼັບ ອັນນັ້ນກໍໄດ້. ຕອນແລກໆ ແບບ ປໍ ພາໄປໂຮງໝໍນັ້ນໂຮງໝໍນີ້ຄືກັນ ໄປກວດຟັງວ່າອີ່ຫຍັງວ່າເປັນອີ່ຫຍັງວ່າຢູ່ໃນຕັບຫັ້ນນະ ເປັນອີ່ຫຍັງວ່າ ມະເຮັງບໍ? ມະເຮັງຕັບ. ແມ່ນ ແບບວ່າມັນເປັນເຍື່ອນ້ອຍໆເດ້ ແຕ່ວ່າມັນກໍບໍ່ໄດ້ອັນຕະລາຍເພິ່ນວ່າ. ຕັບບໍ່ງາມ. ແມ່ນ ຕັບບໍ່ງາມ ໝໍກໍວ່າບໍ່ເປັນຫຍັງດອກວ່າ ແລກໆວ່າຈົນຊິໄປຜ່າແຫຼະ ໄປເລເຊີເອົາຫັ້ນນະ ແຕ່ວ່າມັນລາຄາແບບມັນສູງ. ແມ່ນແຫຼະ ກໍເລີຍແບບບໍ່ໄດ້ໄປ ຮັກສາເອົາແຖວບ້ານ ມາຫາໝໍຢູ່ເດ້ ຢູ່ໂຮງໝໍຫວຽດເຊໂນນະ. ເຂົາເຈົ້າກວດແຫຼະ ລາວກໍກິນເຂົ້າບໍ່ໄດ້ ແບບ ປໍ ກິນໜ້ອຍໜຶ່ງກໍສົມໜ້ອຍໜຶ່ງນະ ແໜ້ນເອິງນຶກຢູ່. ແໜ້ນໆ ເຫັນຫຍັງກໍບໍ່ຢາກ ສະໝ້ອຍຢູ່. ໝໍວ່າເປັນຫຼາຍໂລກຄືກັນໄດ໋ ລາວກໍໄດ້. ແລ້ວລາວເຊົາແລ້ວຕິ? ກໍບໍ່ເຊົາ ກໍພໍແຕ່ທຸລຸງທຸເລົາຫັ້ນແຫຼະ ກໍຄືກັນນັ້ນແຫຼະ. ກໍພໍຢູ່ໄດ້ເນາະ. ພໍຢູ່ໄດ້ ຕໍ່ຢາເທື່ອໜຶ່ງສອງເທື່ອແຫຼະ. ນັ້ນແຫຼະ ເຂົາເຈົ້າກໍຍັງໃຫ້ມາກວດຄືນອີກແຫຼະ. ໃຫ້ມັນດີມັນບໍ່ດີ ເພາະວ່າເປັນແຕ່ດົນແຫຼະ ລາວກໍໄດ້. ລາວແຮ່ງນອນບໍ່ຫຼັບເດ້. ລາວນອນບໍ່ຫຼັບ ເປັນໂລກປະສາດນຳ. ແມ່ກໍເປັນຄືກັນ ບັດນອນບໍ່ຫຼັບ. ບັດນອນຫຼັບກໍນອນຫຼັບຢູ່. ມີແຕ່ຊື້ຢາລະງັບໃຫ້ກິນຕະຫຼອດໄດ໋ແມ່. ແມ່ບໍ່ໄດ້ສູ່ກິນເນາະ. ຊື້ ໂອ້ ລາວບໍ່ກິນແລ້ວນອນບໍ່ຫຼັບ. ມື້ນັ້ນເຮົາກໍໄປເອົາຢູ່ສະຫວັນນະ ໃຫ້ລາວຊຸດໜຶ່ງ 600. ໃຫ້ພໍ່ນອນໄດ້ແລ້ວກໍນອນໄປ. ແມ່ນ ບໍ່ດີແລ້ວ ຄຳວ່າໃຊ້ຢາ ບໍ່ໄດ້ອີ່ຫຼີນີ້ນະ. ບໍ່ຫຼັບບໍ່ນອນອີ່ຫຼີ ແບບ ຈຳເປັນຕ້ອງໄດ້ກິນ. ແມ່ນ ຈຳເປັນຕ້ອງໄດ້ກິນ ເພາະວ່າບໍ່ໄດ້ງີບໄດ້ຫຍັງ. ຄົນຖ້າບໍ່ນອນເນາະ ມັນກະ ໂອ້ ມັນກະເມື່ອຍແລ້ວ. ຂ້າເປັນໂລກທ້ອງເນາະ ກໍນອນຍາກ. ນີ້ ໂອ້ ນອນກາງເວັນກໍຫຼັບກາງເວັນເດ້. ຝົນຊອດໆໄດ້ເນາະ. ໄຄຢູ່ ໄດ້ນອນໄດ້ຫຍັງ. ບໍ່ 5 ນາທີ. ຫຼັບງ່າຍວ່າຊັ້ນຊະ. ຫຼັບງ່າຍ. ຖ້າວ່າເປັນລົງທ້ອງລົງຫຍັງມາເປັນໃໝ່ນີ້ແຫຼະ ມັນໂດດອັດເລີຍ. ທີ່ກໍແມ່ນຢູ່ວ່າເປັນພະຍາດກໍ ບໍ່ໄດ້ເປັນທຳມະດາເນາະ. ພໍໄປພໍມາ ໄປໃສກໍໄດ້ ກິນເຂົ້າກໍແຊບ. ວ່າຊິເປັນກໍບໍ່ໄດ້ຍາກເນາະ ມັນປຸບປັບມາແລ້ວ. ຂາມືມາຕຽງພາໄປຕໍ່ຢາມົກນັ້ນແຫຼະ. ລົງທ້ອງເປັນເລີຍ. ເຈົ້າວ່າຜິດເຫັດຄືເຈົ້າເວົ້າກໍບໍ່ຈັກ ເຫັດເພາະເຫັດຫຍັງຫັ້ນເນາະ. ແຕ່ວ່າມັນກິນແຕ່ ແບບວ່າບາງທີແບບທາດເຮົາບໍ່ຮັບເດ້. ແບບໃສ່ປາຫຍັງກໍແມ່ນ ໃສ່ປາແຊລມອນນຳບໍ່? ປາແຊລມອນ. ບາງທີເຫັດມັນເນາະ ຮູ້ຢູ່ແລ້ວວ່າເຫັດມັນເປັນຈັ່ງໃດເນາະ ເຫັດເພາະເຫັດຫຍັງເນາະ ແບບວ່າມັນບໍ່ໄດ້ສົດເດ້. ເຫັດເພາະເຮົາຂະໜາດວ່າເຮົາແຂງແຮງຢູ່ເດ້. ແມ່ນ ບາງທີຜິດທ້ອງເດ້ ເຈັບທ້ອງໄດ໋. ເຫັດເພາະ. ແຕ່ຢູ່ບ້ານເຮົາຫາມາໃໝ່ນີ້ກັນກິນຢູ່. ອັນນັ້ນຢ້ານວ່າເຂົາໄວ້ເຫິງເນາະ. ແມ່ນ ເຫິງຢູ່ແລ້ວ ເຂົາເຈົ້າແຊ່ອັນແຂງມ້ຽນ. ເຫັດເພາະຍາມໃດເນາະ. ເຈົ້າວ່າເລື່ອງອາຫານການກິນນີ້ສຳຄັນເດ້. ແນ່ນອນ. ສຳຄັນແນ່ນອນພີ່ນ້ອງ ແຕ່ວ່າກໍຄືແບບເຮົາຢາກຫຍັງເຮົາກໍຕາມໃຈເຮົາຫັ້ນນະ ແບບມັນ ໂອ້ຍ ຢາກຄຸມຍາກ. ສັ່ງໃຫ້ເອງ. ກໍຈະວ່າຢາກໃຫ້ແມ່ກິນແຊບໆ ແຫຼະເນາະ. ເພິ່ນສັ່ງກິນອັນຂອງນັ້ນຊຸມນອກເພິ່ນນະ. ຊຸມເຈົ້າຊິກິນຫຍັງໄດ້ ກິນຂອງຈືດໆ ແຕ່ໂຕສັ່ງໃຫ້ນະ. ເພິ່ນກໍສັ່ງຜູ້ເຂົາເຮັດໃຫ້ ເຮັດຈືດໆ ເດ້ ໝາກພິກກໍບໍ່ໃຫ້ໃສ່ ປາແດກກໍບໍ່ໃຫ້ໃສ່. ເປັນແກງເຫັດ. ໄປລຸ້ນແຕ່ກ່ອນເພິ່ນກໍກິນ ກໍກິນຢູ່ຕິ. ກິນຢູ່ ໄປກິນບ່ອນເກົ່າຫັ້ນແຫຼະ. ໄປອີກ ວັນນີ້ວ່າຈະກິນຫຍັງເຮີ້ຍ ໄປກິນເຫັດເພາະອັນເກົ່າເນາະ ວ່າແມ່ຕູ້ວ່າ. ຢູ່ກິນແບບເກົ່າຫັ້ນແຫຼະ. ຕັ້ງຊິເປັນ ຕັ້ງຊິເປັນຫັ້ນແຫຼະເຮົາວ່າເນາະ. ບາດມັນຊິເປັນ ບາດມັນຊິເປັນ. ເຄີຍກິນຢູ່ກໍຜິດ. ຫາທອດທະເລນະ ເພິ່ນນະບໍ່ໄດ້ກິນດອກ ກິນແນ່ກິນໄດ້ຫັ້ນແຫຼະ. ໄປແຖວຕາດດົງແທ້ ຊື້ມາເລີຍກິນ. ເຫັດເພາະໃຫ້ກິນ. ໄປເລື້ອຍຢູ່ ແຖວນັ້ນເນາະ. ຫຼາຍເດ້ເພິ່ນຂາຍ ແຖວນັ້ນ ກິນຢູ່ ຕະຫຼາດດົງ. ພາໄປປາກຊ່ອງນັ້ນ ມາແວ່ຊື້ໄປສົ່ງ. ເຫັດເພາະກິນ. ຍາມມັນຫຼາຍເດ້ເຫັດເພາະເນາະ ອັນຍາມມັນມີມັນກໍຫຼາຍ. ກິນນີ້ຄືຊິວ່າແຊບຢູ່ເດ້ເນາະ. ແຊບຢູ່ ເຫັດເພາະອີ່ຫຍັງ ເຫັດເພາະອັນໜັງຫວາ ແຊບຫວາ ເພາະພາຍນີ້ກໍບໍ່ປານໃດອີກ. ໃຫ້ວ່າແຊບອີ່ຫຼີກໍບໍ່ແຊບ ໂຕກິນແນວອື່ນບໍ່ໄດ້ຫັ້ນນະ ວ່າໄດ້ກໍໄດ້. ແບບກິນກຸ້ງ ກິນປາໝອກປາໝຶກ ນັ້ນບໍ່ໄດ້. ອາຫານທະເລ ອາຫານທະເລນີ້ເຂົາເຈົ້າບໍ່ໃຫ້ກິນເດ້. ບໍ່ໄດ້ກິນ ແມ່ບໍ່ໄດ້ກິນຈັກເທື່ອ. ຄືມີນາຍໜຶ່ງເນາະ ເອົາເພາະພາຍໄປປົນຂີ້ດິນດຳ. ປົນໜັງ ໂດຍເພາະພາຍກຳລັງເຂົ້າຊອຍຢູ່. ເບຣກແປັບໜຶ່ງ. ໂດຍ ເອົາ ພີ່ນ້ອງເອີຍເນາະ ທ່ານໝໍເພິ່ນກະມາແນະນຳເນາະ ທາງເຖົ້າແມ່ ພີ່ນ້ອງເອີຍເນາະ ເພິ່ນກະໃຫ້ກິນໄດ້ຜົນລະໄມ້ ເປັນບາງຊະນິດເນາະ ກ້ວຍກະຂັ້ນຕ່ຳກະໝາກໜຶ່ງ ເຄິ່ງໜຶ່ງຊະ ເຄິ່ງໝາກ. ເວົ້າງ່າຍໆ ເຕັມທີ່ນີ້ ມື້ໜຶ່ງນີ້ໝາກໜຶ່ງຊະ. ແມ່ນໆ ຕອນເຊົ້າສັກເຄິ່ງໜຶ່ງ. ກິນຢ່າງລະໜ້ອຍນະ ຢ່າງລະໜ້ອຍ. ແມ່ກິນໄດ້ເລີຍ ກິນກັບເຂົ້າ. ຢາກຫຍັງຊະແມ່? ເຈົ້າຢາກຫຍັງ? ອາຫານທີ່ເຈົ້າຢາກ. ຕອບບໍ່ຖືກເດ້ເນາະ. ຢ່າບອກລະ ໜໍ່ໄມ້ບ້ານເຮົານະເນາະ ແກງໜໍ່ໄມ້ຜິດກະເພາະຄັກແທ້ໆ ໄດ໋ ເຫັດ ພວກເຫັດພວກຫຍັງ. ຢາກຢູ່ເນາະ. ພີ່ນ້ອງເອີຍເນາະ. ຢາກກິນ ຢາກກິນມີບໍ່ ເອົາມາ. ລະວັງຂອງກິນແດ່ ຫຍັງຫຼາຍຢ່າງ. ຄະລຳເອົາແຫຼະ ມີແຕ່ຄະລຳເອົາເນາະ. ຄະລຳນະ ເພິ່ນເວົ້າເລື່ອງຄະລຳນີ້ຈະຂາດ ກໍເລີຍແບບຢ້ານເນາະ ແບບວ່າມັນ ຖ້າ ໃຫ້ມັນດີມັນເຊົາ ແລ້ວກໍຈັ່ງຄ່ອຍກິນ. ໝາກໄມ້ກິນໄດ້ຫຼາຍຊະນິດຢູ່. ເພາະວ່າລາງເທື່ອສົມມຸດວ່າເຮົາໝາກຄະລັງເຮົາ ມັນບໍ່ຄ່ອຍມີເຫື່ອມີແຮງນະ ເວົ້າງ່າຍເຮົາ ແມ່ນ ເຮົາກິນບໍ່ລົງບໍ່ໂພ ເຮົາກິນຫຼາຍແລ້ວມັນຂັບອອກບໍ່ຍາກ. ແມ່ນ ຍາກ ແລ້ວມັນກໍອຶດອັດຢູ່ຮ່າງກາຍເຮົານີ້ ຄ່ອຍກິນໄປ ຄ່ອຍໄປ ນັ້ນແຫຼະ. ຄ່ອຍໄປເລື້ອຍ ໆ ຄ່ອຍຟື້ນແຫຼະ. ແມ່ນ ສ່ຳທີ່ມັນຄ່ອຍອອກໄດ້ແຫຼະ. ໃຫ້ລອກກະຈີກ້ອນໜຶ່ງເດ້. ໝາກມັງຄຸດ ມີແຕ່ກີ້ ເອີຍ ກິນໝາກມັງຄຸດເປັນເພັດ. ແກ້ວມັງກອນ ມັງກອນ ມັນເບິດແລ້ວ ແກ້ວມັງກອນ ຖືວ່າ ໝາກມັງກອນກໍໂຕທີ່ວ່າມັນສົ້ມກໍສົ້ມເດ້ ແອັບເປິ້ນນັ້ນແຫຼະ ໝາກ ສາລີ ສາລີ ສາລີກິນໄດ້ ສາລີກໍໂອເຄຢູ່. ປະມານ 7 ມື້ມາໃໝ່ບໍ່ບັດນີ້? ບໍ່ 7 ມື້ເພິ່ນໃຫ້ມາໃໝ່. ເດ້ 7 ມື້ແລ້ວເດ້ບາດນີ້. ເອົາ ດີຂຶ້ນເລື້ອຍໆແລ້ວແມ່ເອີຍເນາະ. ເອົາ ຈັ່ງໃດກໍເຊົາໄວ ໆ ໂດຍ ເຊົາໄວໆ ຫາຍໄວໆເນາະ. ຕ້ອງໄດ້ຢູ່ບໍ່? ມັນກໍມີຕຽງໄດ້ເນາະ ແມ່ນ ສັ່ນລັດໄດ້ດີ ພໍດີເລີຍ ທີ່ໄຂ້ກົວບໍ່ໄດ້ ໂອ້ ເຢັນຕິກໆເລີຍເດ້ເນາະ. ມີແຕ່ເອົາອັນນີ້ຂຶ້ນເນາະ ເວລານອນແລ້ວຢ້ານແບບວ່າເຜີຫຼັບ ແລ້ວກໍຢ້ານຕົກນະ. ໂດຍ ມັນມີແບບແນວບັງຢູ່ ເດ້ ບັງໜ້ອຍ. ແມ່ນ ຮ້ອນ ໄປຊະ ຊິເມືອເລີຍບໍ່? ອອກເລີຍບໍ່? ໂດຍ ໄປ ໄປ ພີ່ນ້ອງເອີຍເນາະ. ອອກແລ້ວ ອອກໄປຖ້າຢູ່ນອກກໍໄດ້ແມ່ເດີ. ດຽວຖ້າຢູ່ນອກ ໂດຍ ຍ່າງໄດ້ບໍ່? ອັນນີ້ຍັງບໍ່ໄດ້ເອົາບໍ່? ຖືເອົາ ຖືເອົາ. ຍ່າງເອົາເອງກໍໄດ້ແລ້ວ. ໂອເຄ ໄປ ອອກບາດນີ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ທາງຕູ້ແມ່ກະກວດຮຽບຮ້ອຍພີ່ນ້ອງເອີຍເນາະ. ທາງໝໍເພິ່ນກະນັດອີກພຸ້ນແຫຼະ 7 ມື້ຈັ່ງມາອີກພີ່ນ້ອງເພິ່ນວ່າເນາະ. ເອົາ ກະຂໍໃຫ້ຊ່ວງໃຫ້ເຊົາໄວໆເດີແມ່ເດີເນາະ. ພີ່ນ້ອງເອີຍ ໂລກໄພໄຂ້ເຈັບເນາະ ບໍ່ມີໃຜຢາກໃຫ້ມັນເປັນດອກພີ່ນ້ອງ ແຕ່ມັນກະເປັນແລ້ວເນາະ ກະມີແຕ່ຮັກສາໃຫ້ມັນຊ່ວງມັນເຊົາເນາະພີ່ນ້ອງເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ມື້ນີ້ກໍແວະວຽນເນາະ ມາຢ້ຽມເຖົ້າແມ່ເພິ່ນເນາະ ພໍດີວ່າຖືກຈັງຫວະມາເຮັດໃບຂັບຂີ່ພໍດີພີ່ນ້ອງເອີຍເນາະ ກໍເລີຍເຈີກັນຢູ່ໂຮງໝໍສະຫວັນນະເຂດຮ່າໂນ້ຍພີ່ນ້ອງເອີຍເນາະ. ໄປ ສະພໍ້ກັນໃໝ່ ສະບາຍດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ.